ທາງພີ່ນ້ອງ FC ປ້າລຸງເຮົາວ່າ ໂອ້ຍ ໃຫ້ນ້ອງເພິ່ນອອກເຮັດງານຊະ ວ່າຊັ້ນພີ່ນ້ອງເອີຍ. ກະອັນນີ້ຕ້ອງເວົ້າບໍ່ໄດ້ພີ່ນ້ອງເນາະ ຕ້ອງຂໍຕອບບໍ່ໄດ້ ເພາະວ່າ ເປັນຈັ່ງໃດຄືໄປຫາໜໍ່ໄມ້ໄປຊຸມື້ແທ້ນີ້ ຖາມອີກກ່ອນ. ແຕ່ບໍ່ໄປຫາກະຢາກໄດ້ຢູ່ ແຕ່ຢາກໄດ້ເງິນຊິຊື້ຂະໜົມໃຫ້ນ້ອງແດ່. ນີ້ໄປແຕ່ 6 ໂມງບໍ່ມື້ນີ້ກະ? ໂດຍ. ກັບມາເດ້ຊະ? ກັບມາໄດ້ຊ່ຳ 10 ໂມງ. 10 ໂມງ. ໂດຍ. ນີ້ບໍ່ ຫາໜໍ່ໄມ້ ກໍເມື່ອຍຢູ່ ເມື່ອຍກໍອອດອ້າງ. ເວລາໄປຫາຊີ້ນີ້ ເຈົ້າຖືເຂົ້າຖືນ້ຳໄປຢູ່ບໍ່? ບໍ່. ເອົາ ທັງເທື່ອຢາກຈັ່ງຊີ້ໄດ້ບໍ່ ເຮັດແນວໃດຊັ້ນ? ໂດຍ. ບາດນີ້ພີ່ນ້ອງເອີຍ ເປີດພາບມາທາງແມ່ຕູ້ ກົ້ມງ່າຍກົ້ມເຄຍຢູ່ເນາະ. ຫາຫຍັງເກາະ? ເຈົ້າຫາຫຍັງ? ຫາເກີບ. ຫາເກີບ? ເອີ. ເກີບໃຜນະ? ເກີບຫຼານ ໝາຄາບ. ໝາຄາບເກີບ? ເອີ. ອ້າວ ເຫັນຢູ່ບໍ່? ບໍ່ລະ. ໂອ້ຍເນາະ ຄ້ຳຄູນແທ້ໝາກະເນາະ ຄາບເກີບ. ໂອ້ຍເນາະ ເອົາ ລອງຫາເບິ່ງເນາະ. ເອົາເນາະ ແລະພີ່ນ້ອງ ເປີດພາບມາມື້ນີ້ ມາຢູ່ກັບເຂດຂອງທາງນ້ອງທາຍມື້ນີ້ພີ່ນ້ອງເນາະ. ນ້ອງທາຍນີ້ກໍຖືວ່າເປັນນ້ອງອີກນ້ອງຄົນໜຶ່ງເນາະ ອັນນີ້ນ້ອງຂອງທາງນ້ອງມາຍເດ້ພີ່ນ້ອງເອີຍ. ແຕ່ກ່ອນເນາະ ປີທີ່ແລ້ວຍັງຜູ້ນ້ອຍໆໜຶ່ງ ຕອນນີ້ນີ້ແຫຼະພີ່ນ້ອງເອີຍ ຕາມໄວຕາມອາຍຸເນາະ ເປັນສາວແລ້ວພີ່ນ້ອງເອີຍ. ເອົາ ດຽວມາຮູ້ຈັກນຳກັນກັບນ້ອງທາຍ. ນ້ອງເພິ່ນນີ້ກໍເປັນອີກຄົນໜຶ່ງໄດ໋ນີ້ກັບພີ່ນ້ອງ ຄວາມຂະຫຍັນນີ້ພໍໆກັນເລີຍ ເພາະວ່າເຊື້ອສາຍເລືອດດຽວກັນ ເອື້ອຍກັບນ້ອງກັນແທ້ໆເນາະລູກເນາະ. ໂດຍ. ເອົາ ບໍ່ເຊັງນີ້ໄມແດ່. ມື້ນີ້ກໍເປັນວັນຈັນ ເມື່ອວານນີ້ຢຸດພັກຜ່ອນ ເມື່ອວານນີ້ເນາະ. ໂດຍ. ເພາະວ່າວັນອາທິດແດ່ໄປຮ່ວມສົ່ງສະການລວມເນາະ. ມື້ນີ້ວັນຈັນ ເຮັດຫຍັງແດ່ມື້ນີ້ລູກ? ໄປຫາໜໍ່ໄມ້. ຫາໜໍ່ໄມ້ມາຂາຍ. ໂດຍ. ໂອ້ຍເນາະ ເປັນຈັ່ງໃດ ໄດ້ຈັກພັນ ໄດ້ຈັກເທົ່າໃດມື້ນີ້? ໄດ້ 60. ໄດ້ 60 ພັນ. ໂດຍ. ໄດ້ 60 ພັນກີບນີ້ ປະມານເກືອບ 70-80 ບາດເງິນໄທພີ່ນ້ອງເອີຍ. ແຕ່ວ່າມັນກໍເປັນງານອິດສະຫຼະເຮົາເນາະ. ໂດຍ. ມັນບໍ່ມີໃຜບັງຄັບ ແລ້ວເຮົາໄປຫາ ຄັນວ່າຫາໝານ ເຮົາກໍມາ ເຮົາກໍໄດ້ຫຼາຍເນາະ ເຮົາກໍໄດ້ຂາຍເງິນຫຼາຍ. ບາງເທື່ອກໍບໍ່ໝານກໍບໍ່ໄດ້ຈັກດອກ. ອັນນີ້ກໍຂຶ້ນຢູ່ກັບທາງອັນເຮົາ ຄວາມຂະຫຍັນເຮົາໄດ໋ເນາະ. ໂດຍ. ເອົາ ຢູ່ໃນຊ່ວງໜໍ່ໄມ້ກຳລັງປົ່ງ ພໍໄດ້ຂາຍ ທາງນ້ອງເພິ່ນກໍພີ່ນ້ອງເນາະ ພໍໄດ້ຢູ່ໄດ້ກິນ ພໍໄດ້ເກັບເງິນ ໄດ້ 60 ພັນກີບມື້ນີ້ກໍເນາະ. ໂດຍ. ທາງເອື້ອຍມາແລ້ວບໍ່? ມາແລ້ວ. ມາຮຽບຮ້ອຍແລ້ວເນາະ. ໂດຍ. ໂອ້ຍເນາະ ເອົາ ສອງເອື້ອຍນ້ອງພີ່ນ້ອງສູ້ຊົນ ຫຼັກໆເລີຍນີ້ ດຽວຊິໄປຖາມພູດຄຸຍກັບທາງນ້ອງເພິ່ນກ່ອນພີ່ນ້ອງ ຈັບເຂົ້າຊົນຄຸຍນຳກັນອີກເນາະ ທາງນ້ອງທາຍເນາະ. ດຽວແປັບໜຶ່ງພີ່ນ້ອງເອີຍ. ເອົາແຫຼະພີ່ນ້ອງເອີຍເນາະ. ໂອ້ໂດເນາະ ຮ້ອນແຮງ ໜ້າຈົນດຳຈົນຄຽດໂພດເດີນີ້ພີ່ນ້ອງເນາະ. ບໍ່ແມ່ນດຳຄຽດພີ່ນ້ອງ ມັນຈົນໄໝ້ເນາະ. ເອົາພີ່ນ້ອງເນາະ ກ່າວສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ອັນນີ້ກະຢູ່ໃນຊ່ວງກຳລັງຫາຢູ່ຫາກິນ ກຳລັງຢາກໄດ້ເນາະ ຄັນຊິເວົ້າກະ. ໂດຍ. ເອົາ ອັນວ່າດຽວຈັກໜ້ອຍຊິໄປນັ່ງຖາມທາງນ້ອງເພິ່ນນຳກັນອີກພີ່ນ້ອງເນາະ. ເອົາ ພໍດີບໍ່ຊຽງມີກ້ວຍພີ່ນ້ອງເນາະ. ກ້ວຍທາງນ້ອງຫຼອກແຄໃຫ້ເຄືອໜຶ່ງ ທາງນ້ອງເພິ່ນບໍ່ໄດ້ກິນ ແຕ່ກໍບໍ່ໄດ້ຂາຍ ບໍ່ມີຄົນຊື້ ກໍເລີຍເອົາມາຝາກໃຫ້ທາງບໍ່ຊຽງເຄືອໜຶ່ງ. ແຕ່ວ່າບໍ່ຊຽງໄດ້ຕັດເຄິ່ງໜຶ່ງ ແລ້ວເອົາຝາກໃຫ້ທາງອັນນ່າ ເຂົາເຈົ້າຢູ່ຮິມທາງຫັ້ນອີກເຄືອໜຶ່ງ. ແລ້ວບັດນີ້ເຫຼືອອີກເຄິ່ງໜຶ່ງ ກໍເລີຍຊິໃຫ້ທາງນ້ອງທາຍເອົາໄວ້ກິນໃນຄອບຄົວນັ້ນແຫຼະພີ່ນ້ອງ. ເອົາແຫຼະພີ່ນ້ອງເນາະ ດຽວເຈົ້າອຸ້ມໄດ້ຢູ່ດອກລູກເນາະ. ໂດຍ. ເອົາ ດຽວແປັບໜຶ່ງພີ່ນ້ອງ ເອົາກ້ວຍໃຫ້ທາງນ້ອງເພິ່ນ. ໂອເຄ ອ່ະ ມາ ກ້ວຍມັນກໍຢາກອັນນີ້ແດ່ຈັກໜ້ອຍ ເພາະວ່າທາງອັນນ້ອງ ອີຫຍັງເກາະ ມັນຢາກເນົ່າແດ່. ເຮົາຈະປິດຕົວນີ້ອອກແດ່ລູກ ປິດຕົວເນົ່ານີ້ຖິ້ມກ່ອນ. ເຮົາບໍ່ໄດ້ກິນແລ້ວ ມາຮັບ ມັນຊິເວົ້າກັບມາຝາກຕໍ່ໃຫ້ຜູ້ເພິ່ນກິນ. ເອົາຖິ້ມໂລດ ຕົວມັນເປື່ອຍນະ ນີ້. ເອົາ ອັນນີ້ຕັດອອກເຄິ່ງໜຶ່ງ ອັນນີ້ພີ່ນ້ອງ. ໄປຍ່າງໄປພຸ້ນລະ. ໄດ້ຫຍັງກິນແລງມື້ນີ້? ທອດໄຂ່. ທອດໄຂ່? ໂດຍ. ໄຂ່ມາແຕ່ໃສນະ? ໄຂ່ລະບ່າວຊິໃຫ້ ຝາກໃຫ້ນ້ອງມາຍນັ້ນ. ມື້ນີ້ບໍ່? ໂດຍ. ໂອ້ ລາວເອົາໄຂ່ມາພີ້ເນາະ. ເອົາ ລາວມາພີ້ຫົກອັນ. ເອົາແບ່ງມາພີ້ບໍ່? ໂດຍ. ອໍ ບໍ່ໄດ້ເອົາມາເບິດແຕະເນາະ. ໂດຍ. ເອົາໄວ້ກິນຢູ່ເຮືອນປ້າແດ່. ແບ່ງມາກິນຢູ່ພີ້ຫົກໜ່ວຍ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ອັນນັ້ນວາງໄປກະຕູບຫັ້ນແຫຼະ. ໃສ ລອງກິນເບິ່ງຢູ່ຫາ ຫວານຢູ່ບໍ່? ຫວານຢູ່. ອ່ະ ເບິ່ງເດີ ອັນນີ້ຖົງຢາງເອົາໄວ້ໃສ່ຢ່າງອື່ນກໍໄດ້ ເອົາໄວ້ໃສ່ໜໍ່ໄມ້ເຈົ້າຫັ້ນແຫຼະ. ໂດຍ. ເວລາແມ່ເຮົາຊິໄປຕະຫຼາດເຊົ້າໃສ່ຢູ່ນີ້. ໃສ່ຜັກ. ເປັນຈັ່ງໃດສະ ໝາກພິກໝາກເຂືອ ລົກຢູ່ບໍ່? ໂດຍ. ໂອ້ ພໍໄດ້ປິດຂາຍຢູ່ເດ້ນີ້ເນາະ. ໂດຍ ແຕ່ມື້ກໍແມ່ເຮົາໄປຕະຫຼາດເຊົ້າ ແມ່ເຮົາໄປຢູ່ຕະຫຼາດເຊົ້າໄປຂາຍເຂືອ. ເອົາ ໂອເຄ ຄັບ ພີ່ນ້ອງເອີຍ ເບິ່ງກ່ອນ. ດຽວເອົາມານັ່ງໝ່ອງນີ້ກໍໄດ້ເນາະ. ເອົາຕຽງມານັ່ງຊິກໍໄດ້ລູກ ມານັ່ງຊິ. ບໍ່ທັນໄດ້ເປີດໄຟຟືນຢູ່ເນາະ. ໂດຍ ຈັກໜ້ອຍກ່ອນ. ເອົາ ເບິ່ງເດີ ບໍ່ຕຽງນັ່ງນຳແດ່. ໂອ້ຍ ໃຊ້ອັນນັ້ນໄດ້ຊະ. ອໍ ແມ່ເຈົ້າຢູ່ນີ້ເນາະ. ໂດຍ. ໂອເຄ ບໍ່ຕຽງນັ່ງນຳແດ່. ອໍ ມັນຍັງສະຫ້າງໝາກບວບໃຜຊະນັ້ນນະ? ຄືໝາກບວບໃຜ? ໝາກບວບເຮົາ. ຂອງເຈົ້າບໍ່? ໂດຍ. ເປັນໝາກແລ້ວບໍ່? ບໍ່ຮູ້ຄືກັນ. ເອົາ ນັ່ງກ່ອນ. ໂອເຄ ພີ່ນ້ອງເອີຍ ໂອ້ຍເນາະ ເກັ່ງເລີຍພີ່ນ້ອງເອີຍ. ທີ່ຜ່ານມານີ້ກະເຕັມທີ່ນີ້ໄດ້ເທົ່າໃດເກາະ? ຂາຍ ຂາຍໜໍ່ໄມ້ ຂາຍໜໍ່ໄມ້ ໄດ້ 60 ບາງເທື່ອກະ 50 ບາງເທື່ອກະ 40 ບາງເທື່ອກະ 30. ແຕ່ວ່າມື້ນີ້ໄດ້ 60 ມື້ນີ້ເນາະ. ໂດຍ. ຖົງເທົ່າໃດເກາະເຈົ້າຂາຍນະ? ບໍ່ໄດ້ຂາຍ ຂາຍໂລ ຂາຍເປັນໂລ. ເອົາ ເຂົາເຈົ້າເອົາເປັນໂລຊັ້ນບໍ່? ໂດຍ ໂລລະ 10 ພັນ. ເນາະ ໜຶ້ງແລ້ວເຂົ້າເນາະ ຮຽບຮ້ອຍແລ້ວເນາະ. ໂດຍ. ອ່ະ ກ່ອນຊະພີ່ນ້ອງເອີຍ ບໍ່ໄດ້ຄ່ອຍມີເວລາສຳພາດທາງນ້ອງເພິ່ນໄດ໋ພີ່ນ້ອງເອີຍ. ຄັນຊິເວົ້າກໍເອົາເປັນມື້ນີ້ຊະເນາະ ເພາະວ່າເຮົາຕິດຕາມທາງນ້ອງມາຍນຳກັນອີກລອບໜຶ່ງເນາະ ແລ້ວກໍເລີຍຢາກເປີດໂອກາດໃຫ້ທາງປ້າລຸງ FC ເຮົາຮູ້ຈັກນຳກັນອີກລອບໜຶ່ງເນາະ. ເປັນນ້ອງຂອງທາງນ້ອງມາຍພີ່ນ້ອງ ນ້ອງມາຍແທ້ໆນີ້ແຫຼະເນາະ ທີ່ວ່າເຮົາຄູ່ຈິ້ມກັນກັບທາງນ້ອງສອນໃນຕອນນີ້ແຫຼະພີ່ນ້ອງ. ແຕ່ວ່າເຂົາເຈົ້າບັດຍັງບໍ່ທັນໄດ້ຄົບຫາຄຸຍກັນ ກໍເລີຍເອົາເປັນແຄ່ຄູ່ຈິ້ມກັນ. ອັນນີ້ນັ້ນເປັນພີ່ນ້ອງກັນແທ້ໆ ແຕ່ວ່າພໍ່ແທ້ໆນັ້ນຄືບໍ່ໄດ້ຢູ່ນຳເນາະ ທີ່ວ່າຢູ່ປັດຈຸບັນໃນຕອນນີ້ກັບທາງອັນນັ້ນ ພໍ່ເຈົ້ານີ້ຊື່ຫຍັງເກາະ ພໍ່ນ້ານີ້ ຊື່ຮັກບໍ່? ໂດຍ. ທາງອ້າຍຮັກນີ້ເປັນພໍ່ນ້າພີ່ນ້ອງ ແຕ່ວ່າພໍ່ແທ້ໆນີ້ຄືເລີກລາກັນແລ້ວເນາະ. ຢູ່ກັບລາວສອງອ້າຍນ້ອງນີ້ແຫຼະພີ່ນ້ອງ ກະເຮັດງານຕະຫຼອດເນາະ. ໂອ້ ດີໆເນາະ. ເປັນຈັ່ງໃດຄືໄປຫາໜໍ່ໄມ້ໄປຊຸມື້ແທ້ນີ້ ຖາມອີກກ່ອນ. ແຕ່ບໍ່ໄປຫາກະຢາກໄດ້ຢູ່ ແຕ່ຢາກໄດ້ເງິນຊິຊື້ຂະໜົມໃຫ້ນ້ອງແດ່. ເອົ້າ ຊື້ຂະໜົມໃຫ້ນ້ອງ? ໂດຍ. ຄືບໍ່ຫາເງິນໃຫ້ຊື້ໃຫ້ຕົວເອງແດ່ລູກ? ແລ້ວຊື້ເສື້ອໃຫ້ເຮົາແດ່. ໄປຫາໜໍ່ໄມ້ ແຕ່ລະມື້ນີ້ໄປຈັກໂມງ ອັນນີ້ເຈົ້າໄປຫານີ້? ໄປບາງເທື່ອແຕ່ເຊົ້າຫັ້ນເດ້. ປະມານ 6 ໂມງບໍ່? ໂດຍ. ແລ້ວກໍເມືອບາງເທື່ອກໍ 11 ໂມງ. ບາງເທື່ອກໍ 12 ໂມງ ບາງເທື່ອກໍ 10 ໂມງ. ໂອ້ ເນາະ ແລ້ວແຕ່ເນາະ. ໂດຍ. ຄືມື້ນີ້ນີ້ໄປແຕ່ 6 ໂມງບໍ່ ມື້ນີ້ກະ? ໂດຍ. ກັບມາເດ້ຊະ? ກັບມາໄດ້ຊ່ຳ 10 ໂມງ. 10 ໂມງ. ໂດຍ. ຫາໜໍ່ໄມ້ມາແລ້ວກໍມາປອກ ມາຢູ່ເຮືອນນີ້ເນາະ? ບໍ່ໄດ້ປອກ ຂາຍ. ເອົາໄປໂລເລີຍຊະບໍ່? ໂດຍ. ໂອ້ ງ່າຍຢູ່ຊະເນາະ. ເພາະວ່າປົກກະຕິນີ້ຊິຫ້ອຍຂາຍຢູ່ຮິມຫັ້ນເນາະ. ໂດຍ. ບໍ່ເມື່ອຍບໍ່? ກໍເມື່ອຍຢູ່ ເມື່ອຍກໍເມື່ອຍກໍອົດເອົາ. ເວລາໄປຫາຊີ້ນີ້ ເຈົ້າຖືເຂົ້າຖືນ້ຳໄປຢູ່ບໍ່? ບໍ່. ເອົາ ທັງເທື່ອຢາກຈັ່ງຊີ້ໄດ້ບໍ່ ເຮັດແນວໃດຊັ້ນ? ເທື່ອຢາກກໍເມືອ. ອໍ ໃນໄລຍະ 4-5 ຊົ່ວໂມງນີ້ໄດ໋. ໂດຍ ບໍ່ໄດ້ຖືນ້ຳໄປບໍ່? ບໍ່. ອໍ ໂຕ ມັນ ຄໍມັນຊິບໍ່ແຫ້ງ ມັນຊິບໍ່ເມື່ອຍບໍ່? ມັນກໍເມື່ອຍຢູ່. ອໍ ໂຕ ພີ່ນ້ອງເອີຍ ໄກແຕ່ບໍ່ເຈົ້າໄປ ຈັກກິໂລ? ໄກຢູ່. ຢູ່ເຂດໃດນະເຈົ້າໄປນະ? ພຸ້ນ ຢູ່ນ້ຳຫ້ວຍນະ ຕິດກັບນ້ຳເຊນະ. ລົງເຊໄປພຸ້ນບໍ່? ໂດຍ. ປະມານຢູ່ເກືອບ ເພາະຄັນວ່າຫ້ວຍເຊພຸ້ນກໍຊິຢູ່ ໂອ້ ອາຈໍນີ້ກໍໄດ້ ອັນນ່າຊິຢູ່ປະມານເກືອບຕິດໝ່ອງເທິງປະຕູເຈັດປີພຸ້ນ ບໍ່ຈັກບໍ່? ໂດຍ. ບັກໄກໆ ພີ່ນ້ອງ ທີ່ວ່າບໍ່ຊຽງຍ່າງໄປກັບລາວຕອນນັ້ນແຫຼະ ທາງປະຕູອາເລຍນັ້ນເກືອບ 10 ກິໂລ. ບາງເທື່ອກໍກວ່ານັ້ນອີກ. ໂອ້ຍ ເພາະວ່າເຊນີ້ມັນຢູ່ເລິກໄປພຸ້ນເດ້ເນາະ. ໂດຍ. ໄປກັບ 20 ກິໂລພໍດີພີ່ນ້ອງ. ໂອ້ ອາຍຸເທົ່າໃດກໍຕອນນີ້? ອາຍຸ 12. 12 ປີ. ໂດຍ. ອາຍຸ 12 ປີໄດ໋ພີ່ນ້ອງ ແຕ່ວ່າຄວາມຄິດນີ້ຄືຢາກໄດ້ເນາະ. ໂດຍ. ເປັນຫຍັງຄືຢາກໄດ້ ຄືບໍ່ຢາກນອນຢູ່ເຮືອນສະບາຍ? ນອນຢູ່ເຮືອນແຕ່ມັນບໍ່ມີເງິນ ແຕ່ໄປຫາໜໍ່ໄມ້ມັນກໍມີຢູ່. ກໍພໍໄດ້ເນາະ. ໂດຍ ພໍໄດ້ໃຊ້ຢູ່. ຕອນນີ້ມີ ຢູ່ເຮືອນ 1,100 ກໍຍັງບໍ່ໄດ້. ແມ່ນຫັ້ນແຫຼະພີ່ນ້ອງ ແຕ່ວ່າໃນຕອນນີ້ເຈົ້ານັ້ນ ຖ້າວ່າຫາໜໍ່ໄມ້ມາແລ້ວນີ້ ຕອນນີ້ເກັບເງິນນີ້ໄດ້ເທົ່າໃດແລ້ວນຳເຈົ້າຕອນນີ້ນະ? ໄດ້ແລະ ສ່ຳ 200,000. ອັນເງິນລວມທີ່ຫາໜໍ່ໄມ້ໄດ້ຕອນນີ້ໄດ້? ໂດຍ. ໄດ້ 200,000 ກີບ. ໂດຍ. ໂອ້ ໄດ້ 200,000 ກີບ ບັດນີ້ຊິເອົາໄປຊື້ຫຍັງລູກບັດ? ຢາກຊື້ສົ້ງ ຢາກຊື້ເສື້ອ. ໄດ້ສົ້ງກັບເສື້ອ. ໂດຍ. ເພາະວ່າເສື້ອຜ້າໄດ້ເນາະ. ໂດຍ. ໂອ້ ເນາະ ມື້ນີ້ກໍໄປອີກບໍ່ ມື້ນີ້? ມື້ອື່ນກໍໄປ. ໄປອີກຄືເກົ່າ. ໂດຍ. ອໍ ໂທ້ ພີ່ນ້ອງ ຂາຍໜໍ່ໄມ້ແລ້ວກໍເປັນຂອງປູກຂອງຝັງໃນເຮືອນອີກ ເດັດໄປຂາຍນຳເລີຍເນາະ. ໂດຍ. ບາງເທື່ອກໍຄັນແມ່ເຮົາໄປຕະຫຼາດເຊົ້າກໍໄປຂາຍ ແຕ່ຂາຍຢູ່ບ້ານນີ້ບໍ່ມີຄົນຊື້. ຈຳເປັນຕ້ອງໄປຂາຍຢູ່ໃນຕະຫຼາດພຸ້ນເນາະ. ໂດຍ. ໂອ້ ໄປນຳກັນຈັກຄົນ ໄປແຕ່ລະມື້ນະ? ໄປແຕ່ລະເຊົ້າ ເອື້ອຍເຮົາກັບແມ່ເຮົາ. ບໍ່ ອັນໄປຫາ ອັນນ່າ ຫາໜໍ່ໄມ້ມາຂາຍ. ຫາໜໍ່ໄມ້ເຮົາສາມຄົນ. ໄປນຳກັນສາມຄົນ. ໂດຍ. ກັບໃຜແດ່? ກັບເອື້ອຍ ກັບແມ່ເຮົາ ກັບເຮົາ. ເອົາ ວ່ານ້ອງມາຍລາວບໍ່ໄດ້ໄປແລ້ວ ບໍ່ແມ່ນບໍ່? ບາງເທື່ອກໍລາວໄປ ບາງເທື່ອກໍບໍ່. ເພາະວ່າຊ່ວງນີ້ລາວເຮັດວຽກ ບໍ່ແມ່ນບໍ່? ລາວບໍ່ໄດ້ໄປແລ້ວວ່າ. ຊ່ວງນີ້ລາວເຮັດວຽກອີກ. ຈະໄດ້ບໍ່ໄດ້ໄປເນາະ. ໂດຍ ມີແຕ່ເຮົາສອງຄົນກັບແມ່ເຮົາ. ໄປນີ້ຕ້ອງໄປສອງຄົນກັບແມ່. ໂດຍ. ຄັນໄປຄົນດຽວນີ້ກ້າໄປຢູ່ບໍ່? ແຕ່ໝູ່ ໄປກັບໝູ່ບາງເທື່ອ ໄປຄົນດຽວຢ້ານ. ໂອ້ ບໍ່ກ້າໄປໄດ້ເນາະ. ໂດຍ. ໜຶ່ງມານີ້ເປັນຜູ້ຍິງຊ້ຳເນາະ. ກັບເຮົາກະອາຍຸສ່ຳນີ້ແດ່ ເພື່ອຄວາມປອດໄພແດ່ ກະປ້ອງກັນໂຕກະຍັງບໍ່ນັ້ນ ຍັງອັນນີ້ປານໃດເນາະ. ໂດຍ. ໄປນຳກັນຫຼາຍຄົນເດ້ ຫາຢູ່ຫາກິນເນາະ. ເອົາ ເງິນລວມໆໄດ້ 200,000 ກີບແລ້ວພີ່ນ້ອງເອີຍ. ເອົາ ອັນນີ້ບໍ່ຊຽງເອົາມາຝາກເອົາໂດຍ. ໂດຍ ຂອບໃຈເດີ. ອັນນີ້ເອົາແບ່ງກັນເດີ. ໂດຍ. ເປັນຂະໜົມພີ່ນ້ອງ ມີຢູ່ຫຼາຍ ເປັນອັນນີ້ແຫຼະ ລອງກິນເບິ່ງ. ກ້ວຍອັນນັ້ນກະທາງນ້ອງຫຼອກແຄເພິ່ນເອົາມາຝາກ ແຕ່ວ່າບໍ່ຊຽງບໍ່ໄດ້ກິນ ກໍເລີຍຕັດອອກເຄິ່ງໜຶ່ງ ກໍໃຫ້ອີກ ອັນນ່າ ແຈກເຂົາເຈົ້າກິນອີກ ພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍຄລິບ ແລ້ວກໍເອົາມາໃຫ້ທາງນ້ອງເພິ່ນນີ້ແຫຼະ ແບ່ງກັນກິນ ເພາະວ່ານ້ອງກໍຫຼາຍຢູ່ນີ້ເນາະ. ໂດຍ. ກິນເຂົ້າກິນກ້ວຍແລ້ວກໍແລ້ວໄປໄດ້ ບາງເທື່ອກໍ ພີ່ນ້ອງ. ເອົາ ດຽວບໍ່ຊຽງຖາມກ່ອນ ຖ້າວ່າເຮັດວຽກໜັກຊຸມື້ນີ້ ແບບນີ້ຕະຫຼອດນີ້ ຄວາມຄິດນີ້ ຖ້າວ່າເມື່ອຍຈັ່ງຊີ້ນີ້ ຄວາມຝັນນີ້ຢາກໄດ້ຫຍັງ? ຢາກໄດ້ໂຕໄມ້ ໂຕສີເຂົ້າ. ໂຕສີເຂົ້າ? ໂດຍ ສີເຂົ້າ. ເຄື່ອງສີເຂົ້າຫັ້ນບໍ່? ໂດຍ. ອໍ ເອົ້າ ຄືຄິດແບບດຽວກັນກັບເອື້ອຍເຈົ້າແທ້ນີ້ ເປັນຈັ່ງໃດ? ມັນເປັນແບບໃດ ຄືວ່າຢາກໄດ້? ແຕ່ຢາກໄດ້ ເມື່ອຍຕຳເຂົ້າຕະຫຼອດ. ແປວ່ານີ້ຕຳຕະຫຼອດເດ້ນີ້ເນາະ? ໂດຍ. ກໍເລີຍຢາກໄດ້ເຄື່ອງສີເຂົ້າ. ໂດຍ. ໂອ້ ເພື່ອຄວາມສະດວກສະບາຍ ພໍບໍ່ເມື່ອຍແດ່ເນາະ? ໂດຍ. ບໍ່ຕິໄດ້ພີ່ນ້ອງ ຫາວຽກ ໄປຫາໜໍ່ໄມ້ມາເບິດມື້ ຕອນແລງມາກໍບາງເທື່ອກໍຕ້ອງຕຳເຂົ້າເນາະ. ໂດຍ. ໂອ້ ເມື່ອຍເນາະ ຍອມຮັບຢູ່ ກໍຊິກະ ຢາກໄດ້ເຄື່ອງຕຳເຂົ້າ ອັນນີ້ມັນບໍ່ແມ່ນແບບຂອງສ່ວນໂຕເດ້ນີ້ເນາະ. ໂດຍ. ຖ້າວ່າເປັນໄປໄດ້ກໍເປັນແບບຂອງລວມເນາະ ໃນຄອບຄົວ. ໂດຍ. ພີ່ນ້ອງ ນັ່ງໄປນັ່ງມາກໍຄ່ຳມືດເນາະ. ໃສເອື້ອຍເຈົ້າໄດ້ຢູ່ໃສ? ເພິ່ນຢູ່ເຮືອນ. ຢູ່ເທິງເຮືອນບໍ່? ໂດຍ. ອໍ ຕັກອັນຫົວຈັງໄຄ ອັນບໍ່ຊຽງເອົາມາໃຫ້ປູກເນາະ ເບິ່ງ ກໍບັກໃຫຍ່ເລີຍພີ່ນ້ອງ. ໂດຍ. ນີ້ກະຄັນບໍ່ມີຄົນຊື້ກະເລັດກິນນຳເນາະ. ໂດຍ. ແຕ່ວ່າໄປໃນຕະຫຼາດນີ້ກໍມີຢູ່ຄົນຊື້ ອັນນີ້ກະມັດ 5,000 10,000 ກໍພໍໄດ້ຂາຍຢູ່ພວກນີ້ນີ້. ໂດຍ. ເອົາແຫຼະເນາະ ໃສ່ພີ່ນ້ອງ ເອົາ ສູ້ໆເດີລູກເດີ. ໂດຍ. ໃສ່ອັນເອີ້ນລົງມາ ລົງມາຢູ່ຫັ້ນ ເປັນໄດ້ແລ້ວເດີບໍ່? ອາບນ້ຳອາບໃນ ແລ້ວແລ້ວ. ເປັນມື້ທີສາມທີສີ່ເດ້ເນາະ. ອ່ະ ມັນຢືນດຶງໃນນີ້ກໍໄດ້ ອ່ະ ໄປ ໂອເຄພີ່ນ້ອງເອີຍ. ໂອ້ຍເນາະ ເອົາ ແຕ່ວ່າກໍມາໄວເດ້ເນາະ ເນາະ. ໃສ່ແລ້ວແລ້ວບໍ່? ເອົາມາພີ້ກ່ອນກໍໄດ້ ຖາມກ່ອນ ເປັນຈັ່ງໃດ ເມື່ອຍຢູ່ບໍ່? ໂອ້ເນາະ ໄຂ່ບໍ່ຊຽງເອົາໃຫ້ແຕ່ໜຶ່ງຢູ່ເຮືອນປ້າ ແລ້ວເອົາມາຢູ່ພີ້ນັ້ນຫົກໜ່ວຍ. ໂດຍ. ແບ່ງມາກິນຢູ່ພີ້ ແບ່ງກິນຢູ່ເຮືອນປ້າແດ່. ຕາມຫຼັກນີ້ບໍ່ຊຽງກໍວ່າເອົາໄວ້ໃຫ້ພຸ້ນແຫຼະ ພີ່ນ້ອງ ກໍໃຫ້ປ້າເຈົ້າກິນນຳຢູ່ພຸ້ນນຳ. ໂດຍ. ແຕ່ວ່ານີ້ລາວກໍແບ່ງມານຳເນາະ. ໂດຍ. ໂດຍ ເອົ້າ ຢືນໃກ້ໆນີ້ກ່ອນກໍໄດ້. ໂອ້ ມື້ນີ້ເນາະ ສະບາຍດີ. ໂດຍ ເອົາເນາະ ເອົາ ຂຶ້ນໄປນັ່ງເທິງຫັ້ນກໍໄດ້ ນັ່ງໂລດ ໄປແຊງຊິຢືນຫັ້ນລະ. ເອົາ ຄືມາໄວແທ້ມື້ນີ້? ບໍ່ ບໍ່ໄດ້ໄວ. ເລີກຈັກໂມງກໍ? ເລີກ 5 ໂມງເຄິ່ງ. 5 ໂມງຄືເກົ່າ 5 ໂມງເຄິ່ງບໍ່? ໂດຍ. ກໍຕົນກໍໂຕນີ້ຕຳຄືເກົ່າບໍ່ມື້ນີ້? ຢູ່ໃນພະແນກປັດກວາດຄືເກົ່າບໍ່? ບໍ່ ສັກດິນ. ສັກດິນ. ໂດຍ ຢູ່ໃນແດດ. ສັກດິນນີ້ບໍ່ໄດ້ລຳບໍ່? ທຳມະດາເນາະ. ມັນມື້ກໍຫຼາຍຄົນວ່າ ມື້ສອບໜຶ່ງສອງຄົນ ເປົາມັນເປົາໃຫຍ່ເດ້. ໃສ່ມັນເຕັມຕົວນັ້ນ ວ່າເປົາຕົວເກົ່ານັ້ນມັນຂາດແລ້ວ. ເຈັບມືນີ້ແຫຼະ ສັກດິນນີ້ ເພາະວ່າເຮົາຈັບແລ້ວເຮົາທຸບເດ້ເນາະ. ໂດຍ. ຄ້າຍໆແບບດຽວບໍ່ ອັນຄືຊຸມເຈົ້າຕຳເຂົ້າ ຕຳແລ້ວມືໂພງແບບດຽວກັນບໍ່? ໂດຍ. ຄືນັ້ນແຫຼະ ແບບດຽວກັນເນາະ. ໂດຍ. ນີ້ຕຳເຂົ້າແບບນີ້ແຫຼະພີ່ນ້ອງ. ໂອ້ ຢູ່ນີ້ຄວາມຊິນເດ້ນີ້ເນາະ. ໂອ້ຍເນາະ ອັນນີ້ທາງພີ່ນ້ອງ FC ປ້າລຸງເຮົາວ່າ ໂອ້ຍ ໃຫ້ນ້ອງເພິ່ນອອກເຮັດງານຊະ ວ່າຊັ້ນພີ່ນ້ອງເອີຍ. ກະອັນນີ້ຕ້ອງເວົ້າບໍ່ໄດ້ພີ່ນ້ອງເນາະ ຕ້ອງຂໍຕອບບໍ່ໄດ້ ເພາະວ່າຖ້າຊິອອກບັດບໍ່ມີງານເຮັດ ເອົາງ່າຍໆເລີຍພີ່ນ້ອງ ອອກມາຢູ່ບ້ານກະ ມັນກະບໍ່ມີແນວເຮັດເນາະ. ເລື່ອງອັນນີ້ເນາະ ທາງນ້ອງເພິ່ນເລືອກເຮັດງານ ກະຖືວ່າລອງຫາປະສົບການເບິ່ງເນາະ. ຖ້າວ່າເຮັດບໍ່ໄດ້ ຫຼືວ່າສູ້ບໍ່ໄດ້ ກະເຮົາກໍຖອຍອອກມາກ່ອນ. ແຕ່ວ່າໜ້າງານນີ້ຍັງງົງຢູ່ເດນີ້ ພໍ່ແຊງຍັງງົງຢູ່ ມັນເປັນແບບໃດ ງານທີ່ເຈົ້າເຮັດນີ້ນະ ຈະເປັນແບບໃດ? ຂ້ອຍ ມື້ອື່ນກ່ອນຂ້ອຍຊິຖ່າຍໃຫ້ລະວ່າເບິ່ງ. ບໍ່ຖ່າຍໃຫ້ຕອນເຮົາພັກຜ່ອນນັ້ນເດ້. ມັນຫຼາຍຢ່າງເຮັດ ວ່າມັນເປັນແບບໃດນະ ສະພາບແວດລ້ອມມັນ ວ່າເລົ່າໃຫ້ຟັງຢູ່ ແຕ່ວ່າຍັງຄິດຍັງບໍ່ເຫັນວ່າມັນເປັນແບບໃດ. ແຕ່ວ່າເວົ້າເຖິງວ່າມັນກ່ຽວກັບສານເຄມີນີ້ມັນແມ່ນເນາະ. ມັນຝຸ່ນ ມັນລະອອງຝຸ່ນນີ້ແມ່ນແນ່ນອນພີ່ນ້ອງ. ເອົາ ຕາມນັ້ນແຫຼະຊະເນາະ ມື້ອື່ນໄປຕໍ່ອີກ. ປະມານຮອດເດືອນ ກໍເດືອນນັ້ນອີກ. ຮະ? ຮອດເດືອນຍັງບໍ່ໄດ້ພັກຜ່ອນນັ້ນແຫຼະ. ໂອ້ ມັນຕ້ອງໄປຕະຫຼອດແຫຼະເນາະ. ຕ້ອງໄປຕະຫຼອດວ່າຊິໄດ້ ວ່າຊິຮອດເດືອນນັ້ນບໍ່ໄດ້ໄປ ຢ້ານເຂົາໄລ່ອອກນະ. ເພາະວ່າໂຮງງານຢູ່ຫັ້ນກໍຈຳກັດຄົນຄືກັນເດ້ເນາະ. ໂດຍ. ຖ້າວ່າຄົນອັນນານີ້ກໍເຕັມ ກໍເພິ່ນກໍບໍ່ເອົາອີກເນາະ. ໂອ້ ບ້ານເຮົາບັນຫາງານ ຫາງານອັນນີ້ແດ່ ເບິ່ງໝົດມືເຮົາ. ໂອ້ ນີ້ກໍເຈັບ. ໄປເບິດແລ້ວເນາະ. ເອົາ ລອງເບິ່ງ ລອງເບິ່ງ ເວົ້າຫັ້ນແຫຼະ. ທາງນ້ອງທາຍກະ ໂອ້ຍເນາະ ກິນເຂົ້າແຕ່ລະມື້ຈັກລອບລູກ? ບາງເທື່ອກໍສອງລອບ. ສອງລອບ. ໂດຍ. ຕອນເຊົ້າກັບຕອນແລງ. ແຕ່ວ່າຮູ້ສຶກແບບຄືຊິຜອມໆເນາະ ຫຼືວ່າຢູ່ໃນຊ່ວງກຳລັງຍືດບໍ່ເນາະ ກຳລັງເປັນສາວບໍ່? ໂອ້ຍ. ແຕ່ວ່າກິນເຂົ້າແຊບຢູ່ບໍ່ ເຈົ້າກິນ? ແຊບຢູ່. ແບບວ່າຢ້ານວ່າກິນເຂົ້າແບບເບື່ອ ແບບວ່າບໍ່ຄ່ອຍກິນເຂົ້າກິນນ້ຳນີ້ ມັນກະ ຮ່າງກາຍມັນກະຢາກຈ່ອຍນະ ແຕ່ກິນແຊບຢູ່ເນາະ. ໂດຍ. ອໍ ເອົາ ສະແດງວ່າຢູ່ໃນຊ່ວງກຳລັງຍືດ ກຳລັງເປັນສາວຊະເນາະ ກຳລັງໃຫຍ່. ໃຫຍ່ກວ່າເອື້ອຍອີກຈັກໜ້ອຍ. ທາງນ້ອງມາຍນີ້ກຳລັງເລີ່ມເຖົ້າ ຄັນຊິເວົ້າເລີ່ມໃຫຍ່ເລີ່ມເຖົ້າ ຄືບໍ່ແຊງນີ້. ໂອ້ຍເນາະ ເອົາ ແລະ ພີ່ນ້ອງ ໃຊ້ອັນທາງພໍ່ເຈົ້າເດ້ ສະໄປໃສ? ລາວໄປເຮັດວຽກບໍ່ພໍ່ເຈົ້າ? ບໍ່ຮູ້ຄືກັນ. ລາວເມືອແຕ່ໄປຫາຫຍັງບໍ່. ໄປໄຮ່ຊັ້ນບໍ່? ໂດຍ ເມືອແຕ່ໄຮ່ ໄປໄຮ່ໄປສວນເນາະ. ໂດຍ. ມື້ນີ້ບໍ່ໄດ້ຕຳເຂົ້າມື້ນີ້ບໍ່? ມື້ນີ້ຈັກໜ້ອຍກໍຕຳ. ຍັງຊິຕຳເຂົ້າຢູ່ບໍ່ນີ້? ໂດຍ. ອໍ ຊິມືດນີ້ໄດ໋. ໂອ້ ຊິບໍ່ເມື່ອຍບໍ່ໂລບໍ່? ຕຳເຂົ້າເຫຼືອແຕ່ເຮົາປູກນັ້ນ. ບໍ່ໄດ້ຕຳ ມື້ອື່ນເຮົາບໍ່ມີເຂົ້າຊິກິນ ຊິໄປ. ຕ້ອງຕຳມື້ນີ້ເນາະ ຕຳແລ້ວມາມື້ແລງ. ໂດຍ ໄວ້ກິນມື້ອື່ນ. ໂດຍ. ເຮັດໄວ້ກໍໝົດເຂົ້າ ເຮົາປູກເອງ ຕ້ອງໄປຫານະ. ເຮົາຕ້ອງຫາງານນີ້ແຫຼະ ຊິໄດ້ເງິນຊື້ເຂົ້າກິນ. ແຕ່ວ່າເວົ້າເຖິງນີ້ ງານນ້ອງມາຍນີ້ ເດືອນລະ 3 ລ້ານເນາະ ປ້າຈະເວົ້ານະເນາະ ເຂົ້າໃໝ່. ເຂົາວ່າເຂົາ ແມ່ນບໍ່? ກ່ອນນັ້ນກໍໄດ້ຫຼາຍ. ຮະ? ວ່າເຂົາກ່ອນນັ້ນເຂົາໄດ້ຫຼາຍ ວ່າເຮົາເຂົ້າຕຳຫຼັງໝູ່ເດ້. ເຈົ້າເຂົ້ານຳຫຼັງ ເລີ່ມງານແລກກໍເດືອນ 3 ລ້ານເນາະ. ໂດຍ. ແຕ່ວ່າ ບໍ່ໄດ້ຂາດເດ້ ໄດ້ສ່ຳນັ້ນເດ້. ເດີມຄືກັນ. ເຈົ້າກໍບໍ່ຖາມລາຍລະອຽດເພິ່ນກໍຄັກເນາະ ເຫັນງານກໍ ຄັນວ່າ ເຮົາບໍ່ຮູ້ພາສາຈີນເວົ້າ. ຄັນວ່າເດືອນລະ 3 ລ້ານກໍ ມັນກໍຕົກມື້ລະແສນກີບເນາະ ເຮັດວຽກ ເຂົ້າງານຕັ້ງແຕ່ 7 ໂມງ ເລີກ 5 ໂມງແລງ ພີ່ນ້ອງ ມື້ລະ 120 ບາດ 30 ບາດ. ມື້ກໍບໍ່ຮອດ 3 ໂມງ ມື້ກໍ 6 ໂມງເຂົ້າ. ຫັ້ນ ບາງເທື່ອເຮັດງານເຂົ້າກ່ອນເວລາອີກເນາະ. ຄົນເຂົ້າຫຼາຍ ມີຄົນຫຼາຍເລີຍຢູ່ນັ້ນ ເຂົາເຂົ້າໂລດ. ອໍ ໂທ້. ໂອ້ ເມື່ອຍແລ້ວຊະເນາະ. ເອົາ ເດືອນລະ ຕົກມື້ລະແສນກີບ. ໂດຍ ຕ້ອງອົດທົນເລີຍແຫຼະ. ລອງເບິ່ງ ງານວ່າຈັກໜ້ອຍກໍພໍ່ແມ່ຫາເງິນກໍຍາກຄືກັນນີ້ແຫຼະ ຊິຊື້ເຂົ້າກິນ. ກໍໄປຫາວ່າແມ່ໄປຫາໜໍ່ໄມ້ທາງພໍ່ ວ່າແມ່ໄປຮັບຈ້າງກໍໄປຮັບຈ້າງເຂົາ ຈັກໜ້ອຍກໍເສຍຫຍ້າເຂົ້າບໍ່ມີແລ້ວ ໄປຊື້ນ້ຳມັນລົດເມໄປ. ວ່າບໍ່ໄດ້ເສຍຫຍ້າ ເຂົ້າບໍ່ໄດ້ກິນ ມັນບໍ່ມີ ມັນບໍ່ງາມ ບໍ່ໄດ້ເສຍຫຍ້າ. ເນາະ ມື້ອື່ນກໍໄປຕໍ່ເນາະ ທາງນ້ອງທາຍກໍໄປຫາໜໍ່ໄມ້ຄືເກົ່າ. ໂດຍ. ໂອ້ຍເນາະ ເບິ່ງພີ່ນ້ອງ. ເອົາຊະເນາະ ມີແຕ່ວ່າຫັ້ນແຫຼະ ດຽວພາກັນຫາພັກຜ່ອນເນາະ. ໂດຍ. ມາຢ້ຽມຢາມອັບເດດໃຫ້ທາງປ້າລຸງ FC ໄດ້ຮັບໄດ້ຊົມຄວາມຂະຫຍັນທາງນ້ອງເພິ່ນນຳກັນອີກ ມື້ນີ້ກໍພີ່ນ້ອງເອີຍເນາະ ຕ່າງຄົນຕ່າງເຮັດວຽກ ສູ່ງານ. ເອົາ ລາພີ່ລານ້ອງກ່ອນເນາະ. ໂດຍ. ໂດຍ ເອົາ ສະບາຍດີເນາະ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງປະເທດໃດ ທາງແຂວງໃດ ທາງເບົາຊຽງ ທາງທີມງານໝົດທຸກຜູ້ທຸກຄົນ ທາງ FC ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂອບອົກຂອບໃຈເດີ ທີ່ມາຊ່ວຍຄອບຄົວເຮົາຈົນຮອດໄດ້ບັດນີ້ ທາງເບົາຊຽງຂອບໃຈໃນອັນນີ້ເດີ. ເອົາ ກະຍັງບໍ່ລືມຄຳກ່າວຄວາມທີ່ຜ່ານມາພີ່ນ້ອງເນາະ ທາງນ້ອງເພິ່ນທຸກຄ່ຳທຸກເທື່ອທີ່ເຮົາມາຖ່າຍຄລິບ. ເອົາ ດຽວມາຢ້ຽມມາຢາມໃໝ່ເດີ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໂອເຄ ເອົາລະພີ່ນ້ອງ ເອົາ ມາຫາກິນເຂົ້າກິນນ້ຳເນາະ. ລະຂະໜົມຫັ້ນລະພີ່ນ້ອງ ກັບໝາກກ້ວຍເນາະ ລອງເບິ່ງຫວານຢູ່ບໍ່? ໝາກກ້ວຍກັບໝາກກ້ວຍສຸກແລດຊ້ຳ ບໍ່ແມ່ນໝາກກ້ວຍສຸກຈາກຕົ້ນພີ່ນ້ອງເອີຍ. ເນາະ ບາດນີ້ ໄປເນາະ ຕາມນັ້ນແຫຼະພີ່ນ້ອງ ຄ່ຳມືດແລ້ວ ຈົນໄຟສ່ອງ ກະຕິດຕາມໃຫ້ທາງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ. ກະທາງນ້ອງທາຍແຫຼະພີ່ນ້ອງເນາະ ຄືເບິ່ງແບບ ໂອ້ ໜ້າຕາແບບເສົ້າ ແບບມອງໂສກເສົ້າ ແບບຄືຄ້າຍໆແບບເມື່ອຍຊ້ຳຫັ້ນນະພີ່ນ້ອງ ຄືແບບບໍ່ມີຊີວິດຊີວາຊ້ຳເນາະພີ່ນ້ອງເນາະ. ໂອ້ຍ ເອົາ ຈັ່ງໃດກໍຂໍກຳລັງໃຈຈາກທາງປ້າລຸງ FC ເຮົາ ໃຫ້ທາງນ້ອງໆເພິ່ນແດ່ເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ເອົາ ຫັ້ນແຫຼະ ຄວາມຂະຫຍັນເນາະ ຖ້າບໍ່ເຮັດກໍບໍ່ໄດ້ພີ່ນ້ອງ ຖ້າບໍ່ສູ້ກໍບໍ່ມີ ຖ້າບໍ່ກິນກໍບໍ່ອີ່ມ ຄືເພິ່ນເວົ້າ ຄືເພິ່ນວ່າຫັ້ນແລ້ວເນາະພີ່ນ້ອງເນາະ. ເອົາເນາະ ລ່ຳລາອີກຄືເກົ່າຄືເດີມ ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.